ຊັ້ນວ່າຕອນນີ້ທ່ານຜູ້ຊົມ ເຮົາມາເບິ່ງເຖິງອີກໜຶ່ງບັນຍາກາດທີ່ຫາກໍຜ່ານພົ້ນມາດີກວ່າເນາະ ຄືວ່າຍັງຄົງຢູ່ໃນກິ່ນອາຍຂອງການສະເຫຼີມສະຫຼອງວັນເດັກນ້ອຍສາກົນກັນຢູ່ເນາະ. ເພາະສະນັ້ນລາຍການຂອງພວກເຮົາມື້ນີ້ກໍເລີຍວ່າຈະຖືເອົາໂອກາດນີ້ແຫຼະ ຮວບຮວມເອົາພາບບັນຍາກາດການສະເຫຼີມສະຫຼອງວັນເດັກນ້ອຍສາກົນວັນທີ 1 ມິຖຸນາທີ່ຜ່ານມາ ຢູ່ທີ່ສູນການຄ້າລາວເອເຕັກ ມາໃຫ້ທ່ານຜູ້ຊົມເບິ່ງເນາະ. ເບິ່ງນີ້ຖືໄດ້ວ່າເປັນແບບບຸນປາງໃຫຍ່ເລີຍເນາະ. ເຫັນຄົນໄປຫຼາຍໆແບບນີ້ ຄືເຫັນຍາມດຽວກໍຄືໄລຍະຂອງບຸນພະທາດຫຼວງ ເຈົ້າ ທີ່ວ່າເພິ່ນຈັດງານເນາະ. ແທ້ຈິງເອເຕັກນີ້ຄົນຫຼາຍຕະຫຼອດຢູ່ແລ້ວ ແມ່ນ ທຸກໆຈັດ ທຸກຊີຊັນ ທຸກຈັດງານຕະຫຼາດນັດນີ້ຄົນໄປຫຼາຍອີ່ຫຼີເນາະ. ແຕ່ວ່າພິເສດກໍຄືວັນພັກວັນຜ່ອນຂອງບັນດາພໍ່ແມ່ກັບນ້ອງໆ ໃນວັນທີ 1 ມິຖຸນາທີ່ຜ່ານມານີ້ ຖືໄດ້ວ່າເພິ່ນມີການກຽມຄວາມພ້ອມຫຼາຍດ້ານເນາະທ່ານຜູ້ຊົມ ໃນການຈັດກິດຈະກຳເພື່ອເປັນການໃຫ້ບັນດາພໍ່ແມ່ໄດ້ມີສ່ວນຮ່ວມກັບບັນດານ້ອງນ້ອຍຂອງຕົນເອງເນາະ. ເຊິ່ງໃນນີ້ເອົາພາບບັນຍາກາດມາຝາກມາຕ້ອນກັບບັນດາທ່ານເນາະ ໃນວັນທີ 1 ມິຖຸນາທີ່ຜ່ານມາ. ເຊິ່ງທົ່ວໂລກນີ້ລ້ວນແລ້ວແຕ່ໃຫ້ຄວາມສຳຄັນ ແລ້ວກໍສະເຫຼີມສະຫຼອງກັນຢ່າງຟົດຟື້ນ ແລະກໍຢູ່ທີ່ລາວເຮົາກໍຄືກັນເນາະ ໃນທົ່ວປະເທດຫຼາຍໆພື້ນທີ່ກໍມີການສະເຫຼີມສະຫຼອງກັນຢ່າງເປັນຂະບວນຟົດຟື້ນເຊັ່ນດຽວກັນ. ສະເພາະນະຄອນຫຼວງວຽງຈັນ ມື້ນີ້ເອົາພາບບັນຍາກາດທີ່ສູນການຄ້າລາວເອເຕັກມາຝາກມາຕ້ອນກັນເນາະ. ຖືໄດ້ວ່າບ່ອນນີ້ຄັບຄ້າໜາແໜ້ນເລີຍທ່ານຜູ້ຊົມ, ກວ້າງພໍປານໃດ, ບ່ອນຈອດລົດກວ້າງຂວາງ, ກໍຢາກວ່າຂັບໄປໃນທັນຕາ. ອາຄານເພິ່ນເຈັດຊັ້ນແປດຊັ້ນກໍເຕັມເລີຍເນາະ. ເຈົ້າ ອັນນີ້ກໍອີກໜຶ່ງຄວາມສາມາດຂອງເດັກນ້ອຍນະທ່ານຜູ້ຊົມ, ເອົາມາຝາກກັນໃນຕອນນີ້. ສຳລັບປີນີ້ທ່ານຜູ້ຊົມ, ສູນການຄ້າລາວເອເຕັກຈັດງານຢ່າງຍິ່ງໃຫຍ່ເນາະ, ສອງມື້ດ້ວຍກັນ, ວັນທີ 1 ແລ້ວກໍທີ 2 ມິຖຸນາທີ່ຜ່ານມາ, ປະກອບດ້ວຍຫຼາຍກິດຈະກຳ ເຊັ່ນວ່າ ກິດຈະກຳບໍລິເວນທາງເຊື່ອມຊັ້ນ 2 The Leader Cosplay ເນາະ, ເພິ່ນກໍມີການປະກວດການແຕ່ງກາຍໃນຊຸດເຈົ້າຍິງເຈົ້າຊາຍ, ໃນເທບນິຍາຍ ແລ້ວກໍຕົວລະຄອນໃນກາຕູນຕ່າງໆເນາະ. ອັນນີ້ເປັນພຽງແຕ່ທາງເຊື່ອມໂຕຊັ້ນ 2 ເທົ່ານັ້ນເນາະ. ແຕ່ວ່ານອກຈາກນັ້ນຍັງມີກິດຈະກຳທີ່ຊັ້ນທີ 5 ເປັນເທດສະການແຫ່ງຄວາມສຸກສຳລັບເດັກນ້ອຍ, ມີການວາງສະແດງ ແລ້ວກໍກິດຈະກຳທີ່ວ່າຫຼາກຫຼາຍ, ໂດຍສະເພາະກໍແມ່ນການສະແດງເດີນແບບ, ການສະແດງມາຍາກົນ, ການເຕັ້ນ, ຍ່າງຂະບວນພາເລດ ແລ້ວກໍອື່ນໆອີກເນາະ, ເປັນກິດຈະກຳປິດລ້ອມນີ້ຢ່າງຫຼວງຫຼາຍເລີຍ. ແລ້ວກໍອີກໜຶ່ງໂຊນນີ້ຖືກໃຈນ້ອງໆຫຼາຍຄົນ ໄປໃຫ້ອາຫານສັດດ້ວຍຕົວຂອງເຂົາເຈົ້າເອງ, ຕື່ນເຕັ້ນໃດ໋. ເຈົ້າ ອັນນີ້ເຫັນເດັກນ້ອຍຫຼິ້ນແລ້ວເຮົາກໍຮູ້ສຶກວ່າມ່ວນໄປນຳເຂົາເຈົ້າ, ເພາະວ່າອາຊີບຂອງພໍ່ແມ່ຫຼາຍໆຄົນອາດຈະເຮັດວຽກໃນຫ້ອງລະຫ້ອງການ, ບໍ່ຄ່ອຍໄດ້ພາລູກໄດ້ໃຊ້ຊີວິດແບບເຂົ້າຮົ້ວເຂົ້າສວນຫັ້ນແຫຼະໄປ ເຈົ້າ ເນາະ, ຄົນມັນຈະບໍ່ໄດ້ປະສົບການ. ແຕ່ວ່າຢູ່ທີ່ເອເຕັກນັ້ນ ເພິ່ນໄດ້ຍົກເອົາສັດສາວາສິ່ງຕ່າງໆ ມາໃຫ້ນ້ອງໆນີ້ໄດ້ສຳຜັດຕົວຈິງ, ໄດ້ປ້ອນອາຫານ, ໄດ້ຖ່າຍຮູບກັບບັນດານ້ອງໆ ນ້ອງສັດນຳ. ເຈົ້າ ຄືວ່າຈຳລອງແບບພາບຄືເຮົາຢູ່ໃນສວນເລີຍເນາະ. ພໍ່ແມ່ ບໍ່ສະເພາະແຕ່ເດັກນ້ອຍເດ້ທີ່ມ່ວນ, ເບິ່ງຈາກພາບເມື່ອກີ້ ພໍ່ແມ່ຜູ້ປົກຄອງກໍມ່ວນເຊັ່ນດຽວກັນໃນການປ້ອນອາຫານສັດ. ແມ່ນເນາະ. ອັນນີ້ບ່ອນທາງເຊື່ອມນະທ່ານຜູ້ຊົມ, ທາງເຊື່ອມໂຕອັນຊັ້ນ 2 ເນາະ, ມີການຈັດຄອສເພລນີ້ ແຕ່ງກາຍເປັນແບບວ່າໂຕກາຕູນ ເຈົ້າຍິງເຈົ້າຊາຍໃນເທບນິຍາຍຕ່າງໆ. ອັນນີ້ເດັກນ້ອຍກໍຕື່ນເຕັ້ນໃດ໋. ເຈົ້າ ເຮົາບໍ່ຄ່ອຍໄດ້ເຫັນ ແມ່ນ ອີ່ຫຍັງທີ່ເປັນສີສັນແບບນີ້, ໂດຍສະເພາະເດັກນ້ອຍເຂົາຈະມັກກາຕູນຢູ່ແລ້ວ. ແມ່ນ, ແລ້ວກໍເວລາໂຕທີ່ວ່າເປັນສີສັນອັນນີ້ກໍຈະມັກຫັ້ນນະ ແມ່ນ ເນາະ, ເປັນຫຼາກຫຼາຍສີ. ເຈົ້າເນາະ ແລະນອກຈາກນັ້ນທ່ານຜູ້ຊົມເນາະ ໄອເຕັກໂຕຕຶກໃໝ່ເນາະ ທັງເຈັດຊັ້ນນີ້ ບອກເລີຍວ່າອັນນີ້ເປັນພຽງແຕ່ສ່ວນໜຶ່ງເທົ່ານັ້ນເນາະ, ມີຊັ້ນ 2 ຊັ້ນ 5 ແລ້ວກໍຊັ້ນທີ 6 ກໍຍັງມີຂະບວນພາເລດ ການຫຼິ້ນເກມແຈກຂອງລາງວັນເນາະ. ນອກຈາກນັ້ນກໍຍັງມີເປັນຂອງລາງວັນທີ່ຫຼາກຫຼາຍທີ່ທາງງານເພິ່ນເອົາໄປໃຫ້ເນາະ, ມີເຂົ້າໜົມ ມີນົມ ມີນ້ຳດື່ມ ແລະນອກຈາກນັ້ນກໍຍັງມີມາສຄອດໂຕຕະຫຼົກທີ່ຄອຍແຈກໝາກປຸມເປົ້າໃຫ້ກັບບັນດານ້ອງໆອີກດ້ວຍເນາະ. ຊັ້ນທີ 7 ກໍຍັງມີງານອີກທ່ານຜູ້ຊົມເນາະ, ຜ່ານໄປກ່ອນໜ້ານີ້ເນາະ ກໍຄືເປັນການປະດິດ ການປະກວດເຄື່ອງປະດິດຈາກນ້ຳດື່ມຫົວເສືອເນາະ, ມີນ້ອງໆເຖິງ 44 ໂຮງຮຽນເຂົ້າຮ່ວມ. ສ່ວນວ່າອີກຂາດບໍ່ໄດ້ຈຸດໜຶ່ງກໍຄືສວນນ້ຳວໍເຕີພາກແບບນີ້. ເຈົ້າ ໂອ້ ຮູ້ສຶກວ່າສວນກວ້າງໆເພິ່ນແຄບໄປທັນທີເລີຍເນາະ, ເປັນບຸນອີກອັນໜຶ່ງເນາະ. ອັນນີ້ສາວໆໄດ້ໄປທົດລອງຫຼິ້ນກັນແລ້ວຫຼືຍັງບໍ່? ຍັງເທື່ອ ແຕ່ວ່າເບິ່ງແລ້ວຢາກໄປ. ນ້ຳເຜິ້ງຕິດໃຈ ຕິດໃຈ. ໄດ້ໄປຂີ່ຕະຫຼອດບໍ່? ຂີ່ຕະຫຼອດ. ຮູ້ສຶກວ່າຕື່ນເຕັ້ນ, ເຂົາເຈົ້າເຮັດໄດ້ຫວາດສຽວຫຼາຍເດ້. ເຈົ້າເນາະ, ອັນນີ້ຖືໄດ້ວ່າຖືກໃຈບັນດາທັງຜູ້ນ້ອຍຜູ້ໃຫຍ່ເລີຍເນາະ ກັບສວນນ້ຳວໍເຕີພາກຂອງໄອເຕັກນັ້ນເອງທ່ານຜູ້ຊົມເນາະ. ແລ້ວກໍອີກຢ່າງໜຶ່ງເນາະ, ຢ້ຳໄປຄືນກໍຄືກິດຈະກຳຢູ່ຊັ້ນ 7 ຂອງທາງດ້ານໄອເຕັກມໍເນາະ, ເພິ່ນມີການປະກວດການປະດິດເສື້ອຜ້າອາພອນຈາກວັດສະດຸຣີໄຊເຄິລເນາະ ຂອງນ້ຳດື່ມຫົວເສືອເນາະ. ໃນນີ້ກໍຈະມີເປັນການເອົາກະຕຸກ ເອົາສະຕິກເກີຂອງນ້ຳດື່ມຫົວເສືອມາຕັດເປັນເສື້ອຜ້ານັ້ນນີ້ຫຼາຍຢ່າງເນາະ. ເພິ່ນກໍມີການໃຊ້ຫົວຄິດປະດິດສ້າງຂອງເພິ່ນເຂົ້າມາເນາະ. ມີນ້ອງໆເຂົ້າຮ່ວມຫຼາຍເຖິງ 44 ໂຮງຮຽນດ້ວຍກັນ, ເຕັມໄປດ້ວຍບັນຍາກາດທີ່ວ່າຟົດຟື້ນມ່ວນຊື່ນອີ່ຫຼີເລີຍນະທ່ານຜູ້ຊົມ. ອັນນີ້ເປັນບັນຍາກາດທີ່ວ່າ ຢາກຈະໃຫ້ມີເລື້ອຍໆເນາະ. ເຈົ້າ ເຈົ້າ ເດັກນ້ອຍນີ້ມັກຫຼາຍເນາະ ແລ້ວກໍຖືວ່າເປັນການຮວບຮວມເອົາເຄື່ອງຫຼິ້ນຕ່າງໆເນາະ ເຮັດໃຫ້ເດັກນ້ອຍນີ້ໄດ້ເສີມສ້າງພັດທະນາການວ່າຊັ້ນຊະ. ທີ່ສຳຄັນ ຫຼິ້ນຢູ່ບ້ານກໍຍັງບໍ່ຄັກເທົ່າໄປຫຼິ້ນຫຼາຍໆຄົນແບບນີ້ ເພາະວ່າໄດ້ມີການແລກປ່ຽນ ໄດ້ໄປເຫັນໝູ່ເຫັນຄູ່ ເຮັດໃຫ້ເຂົາເຈົ້ານີ້ກໍສາມາດແບບວ່າເຂົ້າສັງຄົມໄດ້ດີຂຶ້ນເນາະ ເຈົ້າ ພັດທະນາການທີ່ດີ ແລ້ວກໍມີໝູ່ມີຄູ່ ມີສັງຄົມຕ່າງໆ. ອັນນີ້ເປັນອີກໜຶ່ງກິດຈະກຳດີໆ ທີ່ວ່າເກີດຂຶ້ນໃນວັນເດັກນ້ອຍສາກົນທີ່ຜ່ານມາເນາະ ກໍຖືວ່າມີພໍ່ແມ່ຜູ້ປົກຄອງນີ້ພາລູກຫຼານຂອງຕົວເອງ ເອີ້ນວ່າໄປເຂົ້າຮ່ວມຢ່າງຫຼວງຫຼາຍກັນເລີຍ ສົມກັບການທີ່ວ່າຝ່າວົງລົດຕິດໄປ. ເພິ່ນບອກວ່າ ເຈົ້າ ໃນມື້ນັ້ນນີ້ລົດຄ່ອນຂ້າງຕິດເນາະ ແຕ່ວ່າຕິດ ແຕ່ວ່າໄປແລ້ວກໍຖືວ່າຄຸ້ມຄ່າອີ່ຫຼີ. ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ດີເຈເນີ ສຸດາພອນ ສີຊົມຊື່ນ ຮັບໜ້າທີ່ດຳເນີນລາຍການ ສອງລາຍການດ້ວຍກັນເນາະ ກັບລາຍການສະບາຍດີສຸດສັບປະດາ ໃນຕອນເຊົ້າວັນເສົາ ແລ້ວກໍວັນອາທິດເວລາ 9 ໂມງເຊົ້າ ແລ້ວກໍລາຍການແຊລາວກັບອ້າຍຈອຍ ເວລາ 8 ໂມງກາງຄືນຂອງທຸກໆມື້ວັນອັງຄານ. ມື້ນີ້ເຮົາມີຂ່າວດີມາຝາກກັນ ສຳລັບທ່ານຜູ້ຊົມທ່ານໃດທີ່ວ່າຢາກຈະຕິດຕາມຊົມລາຍການຂອງໂທລະພາບລາວສະຕາຍ້ອນຫຼັງທຸກໆລາຍການເລີຍ ສາມາດທີ່ຈະຊົມໄດ້ຜ່ານທາງ YouTube Channel ກັນໄດ້ແລ້ວເນາະ ແລະ ທີ່ສຳຄັນກໍຄື ທ່ານຜູ້ຊົມຢ່າລືມກົດ Subscribe ກັນໄດ້ເດີ.